ແມ່ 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 ມາແລ້ວບໍ່ພິມ ຈຳປາ? ມາແລ້ວ ເຮັດຫຍັງຢູ່ແມ່? ໂອ້ຍ ກະເດັດຜັກໜໍ່ໄມ້ນີ້ແຫຼະ. ມາ ມາ ດຽວເຮົາຊ່ວຍ. ພິມ ນຶກປົກໜໍ່ໄມ້ເປັນຊະບໍ? ເປັນ. ຄົນດວງດີຂາຍໝີ່ກະລວຍ ຄົນຈົນລວຍ. ໂອ້ຍ ສຽງຄືມາມ່ວນແທ້ເດ້. ມາແລ້ວ ສຽງຂອງເຈົ້າ. ອ້າວ ຊິພາກັນເຮັດຫຍັງນີ້ນະ? ຊິພາກັນເຕະເຂົ້າເຕະນ້ຳເດ້. ເບິ່ງບໍ່ຍາມເດ້. ສູເປັນແມ່ຍ່າແມ່ຍິງຫັ້ນນະ ເບິ່ງບໍ່ຈັກເຕະເຂົ້າເຕະນ້ຳ. ອັນນີ້ຈັກເປັນຫຍັງບໍ່ເຕະເຂົ້າເຕະນ້ຳຈັກໜ້ອຍເອີຍ. ໂອ້ ມາແລ້ວຮ້ອງໂວຍວາຍເນາະ ຕາກແດດທັງເມືອງບໍ່ ເຮັດຫຍັງຢູ່ນີ້ນະ? ກະເຮັດຢູ່ນີ້ເດ້. ໃຈເຢັນແມ່. ແມ່ນຄວາມແມ່ແຫຼະ ແຕ່ລະມື້ກິນແຕ່ເຫຼົ້າ ບໍ່ຊ່ວຍວຽກແມ່ເລີຍ. ສູຄືມາເກັ່ງແມ່ຂອງມຶງແທ້ນີ້ນະ. ໃຈເຢັນພໍ່ ຄ່ອຍໆເວົ້າຄ່ອຍຈາກັນກະໄດ້. ມຶງແມ່ນອີ່ຈຳປາ ມຶງແມ່ນ ບໍ່ແມ່ນແມ່ກູ ມຶງແມ່ນລູກກູ. ໂອ້ ໄອ້ສົມ ເຈົ້າມາເອົາພາສາລູກເນາະ ເຈົ້າຫັ້ນໃຫຍ່ແລ້ວນະ. ກິນແຕ່ເຫຼົ້າ ລູກໃຫຍ່ເປັນສາວແລ້ວ ຍັງບໍ່ຮູ້ຈັກຄວາມ ແຕ່ລະມື້ເມົາມາ ຫາແຕ່ເລື່ອງເອົາຜິດນຳຂ້ອຍ. ໂອ້ຍ ຂ້ອຍລະເບື່ອລະໜ່າຍຢູ່ແລ້ວ ແມ່. ແມ່ ແມ່ເປັນຫຍັງແມ່? ແມ່ເຈັບໃສບໍ່? ແມ່ເອີຍ ລູກຢາກໄປຫາເຮັດວຽກເຮັດງານ ຫາເງິນໃຫ້ຄອບຄົວເດ້. ບໍ່ໄດ້ລູກເອີຍ ເຮົາເປັນຜູ້ຍິງບ້ານນອກ ໜັງສືກໍບໍ່ມີຮຽນ ຊິເຮັດຈັ່ງໃດ ເຮົາບໍ່ສາມາດເຮັດວຽກນຳເພິ່ນໄດ້ດອກລູກເອີຍ. ອົດເອົາ ມື້ໃດມື້ໜຶ່ງມັນຫາກຊິດີຂຶ້ນດອກ. ໄປ ດຽວໄປເກັບເຄື່ອງເຮັດອາຫານໃຫ້ພໍ່ ດຽວມາມື້ໃໝ່ອີກ. ໄອ້ສົມ ມື້ນີ້ນະ ເຈົ້າຢ່າຫາເລື່ອງເອົາຜິດກັບຂ້ອຍອີກເດີ. ໂອ້ຍ ປາກໜາເຈົ້ານາຍສົມ. ໂອ້ຍ ໄອ້ແອມ ຝົນຊິຕົກແລ້ວໂຕນີ້ນະ. ພິມ ຈຳປາລູກ ໄປກູ້ເຄື່ອງມາວາງໃຫ້ແມ່ແດ່ໄວ ຝົນຊິຕົກແລ້ວ. ໂດຍ. ໄປໄກກວ່ານີ້ໄດ້ບໍ່ນີ້ຮະ? ໂອ້ຍ. ໂອ້ຍເນາະ ໂລກນີ້ຈະເປັນໂຄດກະໂດກະເດຍ. ຂີ້ຄວາຍ ຄັນບໍ່ແມ່ນຍ້ອນເງິນນີ້ ຂີ້ໂມງຂີ້ມົວເດ້ຄ່ະ. ອຸ້ຍ ສະບາຍດີພາຍໂສມ. ສະບາຍດີ. ຊື່ມົກບໍ່? ໂອ້ຍ ອີມົກນີ້ບໍ? ໂອ້ຍ ບໍ່ເຫັນດົນລະ ຄືມີສະຫງ່າລາສີປານຜູ້ຍິງຜູ້ນາຍແທ້. ອີມົກນີ້ ອີມົກລູກຂອງອີນາຍພາເຮືອນບໍ່ນີ້? ແມ່ນແລ້ວໄອ້ໂສມ ເວົ້າຕົວຈິງສຽງຈິງ. ໂອ້ ຊັ້ນບໍ່ເຫັນກັນດົນແລ້ວ ມານັ່ງລົມກັນກ່ອນໄວ. ພິມ ຈຳປາລູກ. ໂດຍແມ່. ເອົານ້ຳມາໃຫ້ເອື້ອຍມົກແດ່ໄວ ເພິ່ນວ່າຢາກນີ້ນະ. ໂດຍ ໂດຍ. ໂອ້ຍ. ມົກ. ໂອ້ຍ. ເປັນຈັ່ງໃດມາຈັ່ງໃດ ລົມອີ່ຫຍັງພັດໂຕມາຫາເອື້ອຍນີ້ ຫຼາຍຟ້າຫຼາຍປີລະ ບໍ່ເຄີຍມາຢາມເອື້ອຍຈັກເທື່ອ. ໂອ້ຍ ເອື້ອຍພາເອີຍ ເຮົາເຂົ້າໄປເຮັດວຽກຢູ່ໃນເມືອງ ໄດ້ເງິນດີ ກໍບໍ່ຄ່ອຍມີເວລາຈັ່ງຊີ້ນີ້ແຫຼະ. ມື້ນີ້ຄິດຮອດ ກໍເລີຍລົງມາຢ້ຽມມາຢາມ ແຕ່ວ່າມາມື້ນີ້ເຮົາມີຂອງຕ້ອນຂອງຝາກໄດ໋. ທີ່ຈິງອອກມາຊື່ໆໄດ້ກໍດີໃຈແລ້ວເນາະ ອ້າຍສົມເນາະ. ເອີ. ເອົາໄວ້ໃຊ້ເຄື່ອງນຸ່ງຂອງເດີ. ມັນອີ່ຫຍັງມາຫຼາຍແທ້ ເອື້ອຍບໍ່ເອົາ ອອກມາຊື່ໆກໍດີໃຈແລ້ວ. ເກງໃຈອີ່ຫຍັງໂລ ເອົາໄປ ເອົາໄປ. ບໍ່ເປັນຫຍັງ. ໄອ້ສົມ ເຈົ້ານີ້ນະ ຄືແມ່ນມັກເງິນເນາະ ເຫັນເງິນນີ້ບໍ່ໄດ້ເລີຍ. ອ້າວ ຂ້ອຍເປັນຫົວໜ້າຄອບຄົວ ຂ້ອຍກໍມີແນວຕ້ອງໃຊ້ຕ້ອງຈ່າຍ ເຈົ້ານະເປັນແມ່ຍ່າແມ່ຍິງ ເຈົ້າຊິໃຊ້ອີ່ຫຍັງ? ເອີ. ເບື່ອຈັ່ງໃດສົມ ນ້ຳມາແລ້ວບໍ່ລູກ? ມາແລ້ວ. ເອີ ວ່າແຕ່ໝອກ ມຶງໄປເຮັດວຽກອີ່ຫຍັງມາເກາະ ຄືວ່າລ່ຳວ່າລວຍ ມີເງິນມີຄຳແທ້ຫະ? ໂອ້ຍ. ເມືອງພຸ້ນແຫຼະ. ຖ້າຫາກວ່າມີບ່ອນຟ້ອນບໍ່? ເອື້ອຍຈຳປາຟ້ອນງາມເດ້. ໂດຍ ໂດຍ ຈຳປາບໍ່ມີໄວ້ແດ່ ໃຫຍ່ຂຶ້ນມາຊິງາມໂລກລະອຽດ. ແມ່ວ່າຈັ່ງໃດ? ພາຍສູ ເຮົາເປີດຮ້ານຢູ່ໃນເມືອງ ເຮົາເຫັນເອື້ອຍອ້າຍຢູ່ນີ້ ກໍຍັງຄືໜ້າເກົ່າ ເຮົາເລີຍອີ່ຕົນເອື້ອຍອ້າຍເດ້. ເອົາຈັ່ງຊີ້ບໍເອື້ອຍ ຈຳປາມັນກໍໃຫຍ່ເປັນສາວລະ ຟ້ອນເປັນແມ່ນບໍ່? ໂດຍ ໄປເຮັດວຽກກັບເຮົາຢູ່ໃນເມືອງນະ ວຽກສະບາຍ ຟ້ອນແປັບດຽວໄດ້ເງິນບັກອີ່ ເຜີໆເອື້ອຍມາອີກ. ໂອ້ ມັນຫຼາຍແທ້. ຊິບໍ່ໄດ້ດອກນ້ອງ ອີ່ຈຳປາມັນເປັນຜູ້ສາວຄົກ ເປັນເສົາຫຼັກຂອງຄອບຄົວ ແລະ ບໍ່ເຄີຍປ່ອຍມັນອອກນອກຫູນອກຕາເລີຍຈັກເທື່ອ. ແຮ່ງໄປໃນເມືອງ ຄົນຫົວອ່ອນຄືມັນນະ ຖືກເຂົາຕົ້ມລ້າໆ. ໂອ້ຍ ແມ່ມັນເອີຍ ໃຫ້ມັນໄປນະ ໄດ້ເງິນກັບມາ ຄັນເຈົ້າຢູ່ນີ້ນະ ໃຫ້ມັນຢູ່ນີ້ນະ ມັນຄົງຊິບໍ່ໄດ້ຫຍັງຈັກຢ່າງເລີຍ. ເອົາມັນໄປດີແລ້ວ. ໂອ້ຍ ເຈົ້ານີ້ເນາະ ຄິດແຕ່ເລື່ອງເງິນ ເປັນຫ່ວງລູກອັນນີ້ບໍ່? ແມ່ເອີຍ ໃຫ້ລູກໄປເນາະ ມັນກໍຄືຄວາມຝັນໜຶ່ງຂອງລູກທີ່ຢາກເຮັດ. ລູກຊິໄປຫາເງິນມາໃຫ້ຄອບຄົວ. ພາຍເອີຍ ເອື້ອຍກັບເຮົາກໍຮູ້ຈັກກັນມາແຕ່ດົນ ເຮົາກໍເຫັນອີ່ຈຳປາຕັ້ງແຕ່ຍັງນ້ອຍ ເອື້ອຍກໍເຫັນເຮົາປາເປັນຄົນໄກ ເອື້ອຍກໍຮູ້ວ່າເຮົາເປັນຄົນຈັ່ງໃດ. ກໍຮູ້ຈັກໂຕມາແຕ່ນ້ອຍຫັ້ນແຫຼະ ກໍເຊື່ອໃຈໂຕຫັ້ນແຫຼະຫວາ. ຊັ້ນຈຳປາ ຄັນລູກຢາກໄປ ແມ່ກໍຢາກໃຫ້ລູກໄປຕາມຝັນຂອງລູກ. ລູກຢາກເປັນນັກຟ້ອນຢູ່ໃນເມືອງ ລູກຄືຊິມີໂອກາດໄດ້ໄປຫຼາຍກວ່ານີ້ນະ. ແມ່ອະນຸຍາດ. ຈຳປາ ຈຳປາຊິໄປແທ້ຫວາ? ຄັນຊິຢູ່ນຳເຮົາຊັ້ນ. ພິມ ເອື້ອຍຊິໄປຫາເງິນໃຫ້ຄອບຄົວ ເອື້ອຍໄປບໍ່ດົນດອກ ເອື້ອຍຊິກັບມາ. ສັນຍາເດີ. ວ່າແຕ່ ເຮົາຊິກັບໄປເມືອງມື້ໃດ? ເຮົາຊິກັບໄປເມືອງນຳມື້ອື່ນເລີຍເດີ ພາຍສູ. ອ້າວ ມັນຄືກັບໄວແທ້? ໂອ້ຍ ກໍຕາມທີ່ເຮົາບອກຫັ້ນແຫຼະ ໄປໄວກໍໄດ້ເງິນໄວ ລວຍໄວອີກ ບໍ່ສົນໃຈບໍ? ວ່າຊັ້ນ ກໍເລີຍຝາກນ້ອງມັນເດີ ນ້ອງມັນບໍ່ຮູ້ຫຍັງດອກ ມັນເປັນເດັກນ້ອຍບ້ານນອກ. ຈຳປາລູກ. ໂດຍແມ່. ມື້ອື່ນນ້ອງມັນຊິໄປແຕ່ເຊົ້າ ລູກໄປເກັບເຄື່ອງເດີ. ພິມຄືກັນ ຢ່າລືມໄປຊ່ວຍເອື້ອຍເບິ່ງນ້ອງເດີ. ຈຳປາ ມຶງໄປໃນເມືອງ ຢ່າລືມພໍ່ລືມແມ່ເດີ ຢ່າລືມເອົາເງິນມາໃຫ້ພວກກູນີ້ເດີ. ຈຳປາລູກ ມຶງໄປຢູ່ໃນເມືອງໂຕຄົນດຽວ ຢູ່ກັບເອື້ອຍມອງ ຄັນເອື້ອຍມອງເວົ້າຫຍັງກໍຟັງຄວາມເພິ່ນເດີ. ຢ່າສູ່ໄປຜິດໄປຖຽງເພິ່ນໃດ໋ ຟັງຮູ້ໄດ້ລູກໃດ໋. ໂດຍແມ່. ຊັ້ນແປວ່າຈຳປາໄປເດີເນາະ. ໂດຍແມ່. ຊັ້ນມື້ອື່ນເຮົາຈະມາຮັບນ້ອງເດີ ຕັ້ງແຕ່ເຊົ້າ ແຕ່ງໂຕງາມໆເດີຈຳປາເດີ. ຂໍລາໄປເດີ ຊັ້ນນະເອື້ອຍອ້າຍ. ຝາກໃຫ້ເດີນ້ອງເດີ. ໂດຍ. ໂຊກດີ ໂຊກດີ. ໄປລູກ ເຈົ້າໄປເກັບເຄື່ອງໄວ້. ໂດຍແມ່. ໄປໂສ ເອົາໄປຊ່ວຍລູກບໍ? ໄປ ໄປ ໄປຊ່ວຍລູກເກັບເຄື່ອງ. ໂອ້ຍ. ມາຮອດເມືອງມື້ນີ້ ຮອດແຕ່ໂລກນີ້ເປັນເມືອງນອກນີ້ ສະບາຍໄວລູກ. ໂດຍ ແມ່. ຮ້ານຂອງເຈ້ນະ ມັນແຕກຕ່າງຈາກຮ້ານອື່ນເດ້ເດີ. ມັນຕ້ອງເປັນພວກເສີບນີ້ແຫຼະ. ນີ້ແຫຼະ ຮອດແລ້ວຮ້ານຂອງເຈ້ນະ. ອຸ້ຍ ຈຳປາ ຖ້າໄປຢູ່ເດີລູກເດີ ດຽວແມ່ໄປຮັບເຈ້ກ່ອນ. ໂດຍ. ສະບາຍດີເຈ້. ສະບາຍດີເນາະ. ເດັກໃໝ່ຫວາ? ແມ່ນແລ້ວເຈ້ ລາຍນີ້ນີ້ຍັງສົດຍັງໃໝ່ໃດ໋. ອໍ ແຕ່ວ່າແພງກໍ. ເລື່ອງເງິນບໍ່ເປັນບັນຫາຂອງເຈ້ ແພງໃດເຈ້ກໍຈ່າຍມັນກໍແພງນະ. ໂອ້ຍ ເວົ້າຈັ່ງຊັ້ນນະ ຖາມດີໆເຈ້ເດີ ເອົາໃຫ້. ຈຳປາລູກ. ໂດຍ ແມ່ເດີ. ນັ້ນທ່ານຜູ້ເຖົ້າແກ່ໃຫຍ່ ຢູ່ນີ້ໄດ້ບໍ່? ມານີ້ກໍໄດ້ເນາະ ຊັ້ນນະ. ເອົາ ເອົາ ອ້າວ ແມ່ນຫຍັງນີ້? ເຮັດໃໝ່ກໍຊິໄດ້ແລ້ວ ເຮັດຫຍັງນະ? ເຮົາກໍພໍແລ້ວບໍ່? ຕອນແລກໆທີ່ມານີ້ບອກເຮັດຫຍັງ? ບອກມາເສີບແມ່ນບໍ່? ຮຽນເຫຼົ້າຮຽນເບຍໃຫ້ເພິ່ນ ບໍ່ແມ່ນວ່າຮອດນີ້ ແລ້ວເຮົາເຮັດບໍ່ເປັນ ເຮັດບໍ່ເປັນກໍຕ້ອງເຮັດ ກັບໄປເຮັດວຽກດີກວ່າເກົ່າ ຢ່າເຮັດແຂກໃຫ້ເສຍ ເຂົ້າໃຈບໍ່? ກັບໄປເຮັດ. ມາ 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 ມາແລ້ວເສຍ. ຂໍໂທດຂໍອະໄພຫຼາຍເດີ ເດັກມັນໃໝ່ນະ. ຈຳປາ ຕັ້ງໃຈເຮັດວຽກເດີລູກເດີ ຢ່າເຮັດໃຫ້ເສຍຜິດຫວັງໃດ໋. ໄປເດີເສຍເດີ ສະບາຍເດີເສຍ. ຈຳປາ ນີ້ເງິນເສຍ ເສຍໃຫ້ຄ່າກິນເບຍເສຍ ຮັບໄປເດີນະ ບໍ່ຕ້ອງເກງໃຈເສຍດອກ. ຈຳປາໄດ້ຫຼາຍໆເທົ່າ ຫຼາຍກວ່ານີ້ອີກ ຖ້າຈຳປາເປັນເສຍ ເສຍໃຫ້ຈຳປາອີກຫຼາຍ ພຽງແຕ່ນວດແອວ ນວດບ່າຂອງເສຍນະ. ຈຳປາ ເສຍໃຫ້ຈຳປາໄປອີກ ຖ້າຈຳປາເປັນເສຍ ເສຍວ່າ ເຮົາໄປກັນເລີຍ. ນີ້ຈຳປາ ນຳເສຍ ອັນນີ້ຕ້ອງນຳເສຍຜູ້ຍິງຈຳປານະ. ເປັນຫຍັງຕ້ອງເຂົ້າຫ້ອງ? ນີ້ເຂົ້າມາ ນີ້ ຄືບໍ່ເຂົ້າໄປ? ເຂົ້າ ເຈົ້າມານີ້ ເປັນຈັ່ງໃດເສຍ? ເສຍວ່າຊຸດນີ້ຄ່ອນຂ້າງດື້ໜຶ່ງເດີ ແຕ່ວ່າເສຍມັກ ເສຍມັກດື້. ຄັນເສຍມັກນະ ແລ້ວເລື່ອງນັ້ນເດເສຍ? ເລື່ອງນັ້ນຫວາ ມັນບໍ່ແມ່ນບັນຫາຂອງເສຍເລີຍ. ນີ້ເປັນຂອງ ຂອບໃຈຫຼາຍເສຍເດີ. ຄັບ ແລ້ວມື້ໜ້າມາໃໝ່ເດີ ຜ່ານດູເລີຍກໍໄດ້ເສຍ. ໂອເຄ ໂອເຄ. ໂອ້ຍ ຢູ່ດົນໆໄປມັນກໍຮັກກັນດອກ ຢ່າສູ່ໄຫ້ຫຼາຍ. ເຮັດຫຍັງໂກດຢູ່ນະ ເວົ້າຫຍັງໄຫ້ ເອີ ນີ້ນະ ເຮັດໃຫ້ເສຍບໍ່ພໍໃຈປານໃດເດີ. ມື້ໜ້ານະ ເຮັດໃຫ້ມັນດີໆກວ່ານີ້ແດ່. ເສຍໃຫ້ກູ 200,000 ບາດ ອັດໃໝ່ແສນກີບກໍໄດ້ເດີ ໄດ້ບໍ່? ໄປລະ. ໂອ້ຍ ບອກເລີຍ ວາສະໜາເນາະ. ອີຈຳປາ ມຶງໄດ້ເງິນໄດ້ຄຳມາ ມຶງຢ່າລືມເອົາມາໃຫ້ກູໃຊ້ຈ່າຍເດີ. ຈຳປາລູກ ເບິ່ງແຍງຕົວເອງດີໆເດີລູກເດີ. ແມ່ຄິດຮອດເດີ ຈຳປາ. ເອີຍຈຳປາ ເອີຍຈຳປາ ກັບມາໄວໆເດີ ແມ່ຖ້າຢູ່. ໂອ້ຍ ສິນຄ້າຍັງມາບໍ່ຮອດເທື່ອ. ໂດຍ ລາຍນີ້ຍັງສົດຍັງໃໝ່ ເວົ້າປານເຄີຍໄດ້ສຽງບອກແຫຼະ. ໂດຍ ສິນຄ້າຮອດຕອນໃດ ນ້ອງຈະສົ່ງໃຫ້ເສຍເຖິງທີ່ເລີຍ. ຈ້າ. ຈຳປາ ມັນໄຫ້ຫຍັງນະ? ດຽວ ນີ້ຫອບເຄື່ອງຊິໄປໃສ? ຢ່າບອກໃດ ເຮັດວຽກນຳກູມາບັກດົນເປັນປີລະ ຜ່ານຜູ້ຊາຍມາຫຼາຍຄົນລະ ມຶງຍັງບໍ່ລືມປານນີ້ຫວາ? ກູລະເບື່ອເດ້ເນາະ. ເຮົາກໍເບື່ອ ເບື່ອຊີວິດທີ່ເຮົາເປັນຢູ່ຕອນນີ້ຄືກັນ. ຕອນທຳອິດເປັນຫຍັງ ເຈົ້າບອກໃຫ້ເຮົາມາກ່ອນ ແຕ່ໃນຄວາມເປັນຈິງເປັນຫຍັງ ເຈົ້າໃຫ້ເຮົາມາຂາຍໂຕນີ້ຫວາ? ອ້າວ ອ້າວ ດຽວນີ້ກ້າເສຍແລ້ວຫວາ? ຄິດວ່າເປັນໃຜ? ເງິນທີ່ມຶງໄດ້ທຸກກີບທຸກຕັງ ຄອບຄົວມຶງຢູ່ມີກິນ ກໍຍ້ອນໃຜ? ຄັນບໍ່ແມ່ນຍ້ອນກູນີ້ແນ່. ຄິດແນ່ສະໝອງ ຄິດແນ່. ເງິນຫັ້ນຫວາ? ເງິນທີ່ມັນໄດ້ມາຈາກການແລກຮ່າງກາຍຂອງເຮົານີ້ຫວາ? ແລ້ວມຶງຊິເຮັດຫຍັງ? ເຮົາຊິກັບບ້ານ. ເວົ້າໃໝ່ ມຶງບອກມຶງຈະກັບບ້ານຊີ້ຫວາ? ມຶງຈະກັບໄປເກັບໜໍ່ໄມ້ ໄປເກັບຜັກ ໄປຟ້ອນຢູ່ຕາມໝູ່ບ້ານ ໄດ້ເງິນນິດດຽວ. ສູ້ຢູ່ນີ້ນະ ໄດ້ເງິນບໍ່ແມ່ນລະ ພາຜູ້ຊາຍຄົນນີ້ ພາໜີຊິເປັນຫຍັງ? ຢ່າສູ່ໂງ່ຫຼາຍ. ແມ່ໝອງ ຟັງເຮົາເດີ້ ຖ້າເປັນຄົນໃນຄອບຄົວຂອງເຈົ້າເດ ຄົນທີ່ເຈົ້າຮັກ ກໍບໍ່ເປັນແບບເຮົາໃນຕອນນີ້ ເຈົ້າຊິຮູ້ສຶກຈັ່ງໃດ? ເຮົາຂໍແຫຼະ ຂໍໃຫ້ເຮົາເປັນຄົນສຸດທ້າຍທີ່ເຈົ້າຊິເຮັດແບບນີ້. ເຮົາຢາກກັບບ້ານ. ຄິດວ່າມຶງຈະໄດ້ກັບງ່າຍໆຫວາ? ເອີ ມຶງຕ້ອງຢູ່ນີ້ເຮັດວຽກໃຫ້ກູ. ຢູ່ນີ້ ເຈົ້າເຮັດຫຍັງລາວ? ນ້ອງລຸກຂຶ້ນກ່ອນ. ເນື່ອງຈາກວ່າພວກເຮົາໄດ້ຕິດຕາມ ແລະ ລວບລວມຂໍ້ມູນທາງຮ້ານເຈົ້າມາດົນ ເຫັນວ່ານາງ ມອງນະພາ ສີສົມບັດ ໄດ້ຕົກໃນເຄືອຂ່າຍການຄ້າມະນຸດ. ແມ່ນເຈົ້າເອົາຫຍັງມາເວົ້ານີ້ນະ? ຂ້ອຍບໍ່ໄດ້ເຮັດ. ຢ່າຊິມາໃສ່ຮ້າຍຂ້ອຍໄດ໋. ໃສ່ຫຼັກຖານນະ. ນີ້ຄືຫຼັກຖານ. ບໍ່ແມ່ນ ຂ້ອຍບໍ່ໄດ້ເຮັດ. ເຈົ້າຢ່າຊິມາເວົ້າ ຍອມຮັບຄວາມຈິງເຖາະ ຍອມຮັບຜິດຊະ ເຈົ້າເຮັດຜິດມາດົນແລ້ວ. ຕຳຫຼວດ ເຮົາພ້ອມທີ່ຈະໃຫ້ຂໍ້ມູນ ແລະ ເປັນພະຍານໃນເລື່ອງນີ້. ຊັ້ນກໍຂໍຮຽນເຊີນນາງ ມອງ ສີສົມບັດ ໄປໃຫ້ປາກຄຳຢູ່ຫ້ອງການຕຳຫຼວດ. ເຮົາບໍ່ໄດ້ເຮັດຫຍັງ ຂ້ອຍບໍ່ໄດ້ເຮັດຫຍັງ. ຢຸດ! ຈັບມັນເລີຍ ຈັບມັນເລີຍຕຳຫຼວດ. ປ່ອຍຂ້ອຍດຽວນີ້ ຂ້ອຍບໍ່ໄດ້ເຮັດຫຍັງ ປ່ອຍຂ້ອຍ ປ່ອຍ. ເອີ ສະບາຍດີ ມາຫຍັງນີ້? ອັນນີ້ຈຳປາຢູ່ບໍ່? ໂອ້ຍ ຈຳປາຫວາ ບໍ່ຢູ່ດອກ. ມັນມີຫຍັງກັບມັນນີ້? ບໍ່ມີຫຍັງຫຼາຍດອກ ຊິມາຖາມມັນເລື່ອງໄປເຮັດວຽກຢູ່ໃນເມືອງຫັ້ນນະ ເປັນຈັ່ງໃດ? ໂອ້ຍ ມັນກໍໄປກ່ອນຫັ້ນເດ້ ວຽກເຮັດຫຍັງໄດ້? ເຂົາຄືໄດ້ຍິນໄທບ້ານໄທເມືອງເຂົາສັ່ງວ່າໄປຂາຍໂຕໄດ້ລຸງສົມ. ມຶງເອົາຂ່າວມັນມາແຕ່ໃສ? ເອົ້າ ເດັກນີ້ກໍມີ ລູກກູນະ ບໍ່ເຄີຍເຮັດແບບນີ້. ໃດ ຄືວ່າຍັງບໍ່ໄດ້ເຖົ້າແມ່? ໂອ້ຍ ຊິບໍ່ເຖົ້າຈັ່ງໃດລູກ 55 ແລ້ວ ຍັງງາມຄືເກົ່າແທ້ລະ. ເອີ ແມ່ນບໍ່ວ່າໃດ. ນີ້ເຈົ້າມາ ເຮັດມາ ເຮົາກໍໄປເຮັດວຽກໃຫ້ພໍ່. ມຶງໄປເຮັດວຽກ ມຶງໄປຂາຍໂຕ. ເອົ້າ ໄອ້ສົມ ເຈົ້າເວົ້າເລື່ອງຫຍັງຂອງເຈົ້ານີ້ນະ? ເຈົ້າຢ່າເຮັດເປັນບໍ່ຮູ້ ໃຫ້ບ້ານໃຫ້ເມືອງເຂົາເວົ້າວ່າອີຈຳປາໄປຂາຍໂຕ. ເອີ ກູໄປຂາຍໂຕແທ້ຊະບໍ? ບໍ່ແມ່ນແນວນັ້ນເດ້ແມ່. ພໍ່ ລູກຖືກອີ່ມອງຕົວະ ລູກບໍ່ມີທາງເລືອກ. ຖ້າມຶງຮູ້ວ່າອີມອງຕົວະ ມຶງຮູ້ມາຕັ້ງແຕ່ດົນ ບໍ່ແມ່ນມຶງມາເຮັດເອງຫວາ? ໄອ້ສົມ ເຈົ້າຈະໂທດລູກຊິໄດ້ຈັ່ງໃດ? ຄວາມຜິດທຸກຢ່າງນັ້ນ ມັນເປັນຂອງເຈົ້າ. ມັນກໍເປັນເລື່ອງເຈົ້າຄືກັນນັ້ນແຫຼະ. ເຈົ້າກໍບໍ່ຍອມຫ້າມມັນເລີຍ. ຖ້າເຈົ້າບໍ່ຫ້າມມັນ ມັນກໍບໍ່ໄປດອກ. ອ້າວ ໃຜຊິຮູ້ຫວາ? ເຫັນອີ່ມອງມາຕັ້ງແຕ່ນ້ອຍ. ໃຜຊິຄິດວ່າມັນຊິມາຕົວະກັນ? ປາກມັນເວົ້າວ່າມັນຫວານ ນຸ່ງເຄື່ອງກໍງາມ. ມັນລູກຂ້ອຍ ມັນຕົວະລູກຂ້ອຍ ແບບນີ້ຊິໄດ້ຈັ່ງໃດ? ພໍ່ແມ່ເອີຍ ມັນບໍ່ແມ່ນຄວາມຜິດຂອງພໍ່ແມ່ດອກ ມັນເປັນຄວາມຜິດຂອງລູກເອງ. ຖ້າລູກບໍ່ໄປໃນມື້ນັ້ນ ເລື່ອງມັນກໍບໍ່ເປັນແນວນີ້. ແມ່ ພໍ່ ທີ່ລູກເຮັດແບບນັ້ນ ຈຳປາຈຳໃຈໃດ໋. ລູກຢາກໄປຫາເງິນມາໃຫ້ພໍ່ແມ່ໃຊ້ ຢາກໃຫ້ນ້ອງໄດ້ຮ່ຳໄດ້ຮຽນ. ລູກເຮັດພາດໄປແລ້ວ ພໍ່ກັບແມ່ໃຫ້ອະໄພລູກໄດ້ບໍ່? ບໍ່ເປັນຫຍັງ ຄົນເຮົາຫັ້ນນະ ມັນຜິດພາດກັນໄດ້. ພໍ່ ໃຫ້ອະໄພລູກໄດ້ບໍ່ພໍ່? ໄອ້ສົມ ເຈົ້າຊິໄປໃສ? ໄອ້ສົມ ພໍ່ ແມ່ ອີ່ພໍ່ ພໍ່ກັບແມ່ກໍຍັງຮັກລູກຄືເກົ່າ. ລູກນີ້ ທຸກສິ່ງທຸກຢ່າງເປັນຂອງພໍ່ເຊື່ອໃຈຄົນງານ. ໄອ້ສົມ ມາລົມກັນກ່ອນ ໄອ້ສົມ. ພໍ່ແມ່ເດ? ໄອ້ສົມ ມັນເລີຍບໍ່ໄດ້ ມາ ລົງມາ.